ສະບາຍດີທຸກຄົນ, ວັນນີ້ຈອຍຊິມາຕອບຄຳຖາມ ແລ້ວກໍຕອບຄອມເມັນທີ່ມີຫຼາຍໆຄົນເລີຍຖາມຈອຍວ່າ ຈອຍ ເຈົ້າບໍ່ຢາກຫຼໍ່ບໍ່? ເຈົ້າເປັນຫຍັງຄືບໍ່ໄປຈັດແຂ້ວ ບໍ່ໄປຈັດຟັນຈັກເທື່ອ? ບໍ່ໃຫ້ແບບເປັນແນວນີ້ ບໍ່ເຫັນຊິຫຼໍ່ເລີຍ ຫຍັງປະມານນີ້ນະ. ຄືເອົາຈິງເດີ ຄຳຖາມແບບນີ້ກໍຄື ຕອບແບບງ່າຍໆເລີຍກໍຄື ຂ້ອຍບໍ່ຢາກຫຼໍ່. ຄັນຂ້ອຍຢາກຫຼໍ່ແທ້ໆ ຂ້ອຍໄປຈັດດົນແລ້ວ ເພາະວ່າກໍມີຄລີນິກຫຼາຍບ່ອນ ແລ້ວເຂົາຢາກໃຫ້ຂ້ອຍໄປຈັດ ເຂົາຊິພ້ອມຈັດໃຫ້ຟຣີນູ້ນນີ້ນັ້ນດອກ ແຕ່ວ່າຂ້ອຍກໍບໍ່ເອົາ ເພາະວ່າເຮົາດັງມາຈາກແບບນີ້ ກໍຄືເຫັນຫຼາຍຄົນດອກ ຄືເຮົາດັງມາເພາະໜ້າຕາຈັ່ງໃດ ກໍຄືຢູ່ຈັ່ງຊັ້ນ ຄືຄັນເຮົາໄປປ່ຽນເອກະລັກໃໝ່ແລ້ວ ກໍຄືຄົນສ່ວນຫຼາຍຈະບໍ່ມັກເບິ່ງຄລິບເຮົາ. ຖ້າວ່າເຮັດຫຼໍ່ມາ ຄົນຈະເບິ່ງຄລິບບໍ່? ມີຄົນເບິ່ງ ແຕ່ວ່າເຂົາຈະເບິ່ງເພາະໜ້າຕາ ພໍມື້ໃດໜ້າຕາພັງ ເຂົາກໍສົມນ້ຳໜ້າອີກ. ຄືຄວາມຫຼໍ່ ເອົາຈິງເດີ ຫຼໍ່ຢ່າງດຽວກິນບໍ່ໄດ້ ເພາະວ່າຄວາມຫຼໍ່ກິນໄດ້ບໍ່ດົນ. ອີກຢ່າງ ຄັນສົມມຸດຈອຍໄປຈັດແຂ້ວມາ ຈອຍກໍອາດຈະໄດ້ຕ້ອງຖ່າຍແຂ້ວເຂົ້າມາສົມບູນ ກວ່າຊິໄດ້ຖ່າຍຄລິບເປັນປີ 2 ປີ ໂອ້ຍ ກວ່າຊິໄດ້ມາຖ່າຍຄລິບໃຫ້ທຸກຄົນເບິ່ງ ກໍຄືຈະບໍ່ແມ່ນເລື່ອງງ່າຍໆເລີຍ. ແລະອີກຢ່າງ ຈອຍກໍມັກຖ່າຍຄລິບຢູ່ແລ້ວ ເຮົາໄປຈັດແຂ້ວມາກໍແບບ ຖ່າຍຄລິບກໍຊິຖ່າຍເຮັດແນວກິນບໍ່ໄດ້ ມັນກໍຊິລຳບາກ ກິນອີ່ຫຍັງກໍຊິຄຳຕະຫຼອດ ໂອ້ຍ ເຈັບແຂ້ວຢູ່ນັ້ນ ບໍ່ດີຈັກເທື່ອ. ເພາະສະນັ້ນ ເຮົາກໍຄືຢູ່ແບບນີ້ແຫຼະ ເປັນຫຼັກທາງທີ່ດີທີ່ສຸດ ເພາະວ່າຫຼັກໆເລີຍກໍເພາະເຮົາດັງມາຈາກແຂ້ວ ຈາກໜ້າຕາຈັ່ງຊີ້ແຫຼະ. ຄັນເຮົາໄປປ່ຽນເອກະລັກໃໝ່ ຈອຍເຫັນຫຼາຍໆຄົນຢູ່ດອກ ຄືເຂົາເຈົ້າດັງມາເພາະໜ້າຕາ ແບບວ່າບາງຄົນກໍແຂ້ວເຈິງ ອັນນີ້ ຟັນເຍິນແບບນີ້ນະ ຄືເຂົາໄປແປງມາ ແລ້ວຄົນກໍບໍ່ຄ່ອຍເບິ່ງຄລິບເດ້ ບັດນີ້ກໍຊິເບິ່ງແຕ່ຕອນແລກໆ ຕອນເຮົາໄປແປງຫັ້ນ ໂອ້ຍ ຜູ້ໃດກໍ ເອີຍ ຊິຫຼໍ່ແລ້ວ ຫຼໍ່ແລ້ວ ແບບສ່ວນຫຼາຍ ເອົາຈິງເດີ ຄົນຫຼໍ່ກໍເທົ່າທີ່ເຫັນນະ ຈອຍເຫັນຫຼາຍຄົນດອກທີ່ຫຼໍ່ ແບບນິໄສຈັ່ງໃດວະທຸກຄົນ. ສ່ວນຫຼາຍເນາະ ສ່ວນຫຼາຍ ເອົາຈິງ ສ່ວນຫຼາຍເທົ່າທີ່ຈອຍເຫັນ ບໍ່ແມ່ນອັນຄົນອື່ນເຫັນດອກ ບາງຄົນກໍເປັນຄົນດັງ ບາງຄົນກໍບໍ່ແມ່ນຄົນດັງ ແຕ່ວ່າໜ້າຕາເຂົາຫຼໍ່ຊື່ໆ ເຮົາໄປໃກ້ນີ້ ເຂົາກໍເຮັດທຳທ່າຄືຂີ້ດຽດ ອີຫຍັງປະມານນີ້ນະ. ຜູ້ຍິງຄືກັນ ຜູ້ຍິງງາມຄືກັນ ເຮົາໜ້າຕາແບບນີ້ ເຮົາໄປເຂົ້າໃກ້ເຂົາກໍຄືຈັ່ງແບບວ່າ ເອີຍ ເຂົາແບບຈັ່ງໃດວະ. ຈອຍເຄີຍເຫັນຫຼາຍຄົນເລີຍແຫຼະ ສ່ວນຫຼາຍແມ່ນຄົນທີ່ມີຊື່ສຽງດ້ວຍກັນ ເຂົາເຫັນວ່າເຂົາໜ້າຕາດີ ເຮົາໜ້າຕາບໍ່ດີ ເຮົາໄປໃກ້ເຂົາ ເຂົາເຮັດທຳທ່າ ເອົາຈິງເດີ ເຂົາກໍຊິແບບເຮັດເກັ່ງໆຢູ່ ແຕ່ປະມານນັ້ນ ແຕ່ວ່າເຮົາກໍບໍ່ຮູ້ດອກວ່າໃນໃຈເຂົາຄິດຫຍັງ ເພາະວ່າເຮົາເບິ່ງໜ້າຕາເຂົາແລ້ວ ຄືວ່າເຂົາຊິຂີ້ດຽດເຮົາ. ລວມໆ ສຳລັບຈອຍເດີ ສະຫຼຸບແລ້ວຄົນຫຼໍ່ ຄົນງາມບໍ່ເປັນຕາສະແຕກ ບາງຄົນ ບໍ່ແມ່ນລວມໆທຸກຄົນເດີ ແຄ່ບາງຄົນເທົ່ານັ້ນ. ທຸກຄົນໄດ້ຮູ້ສຶກວ່າ ຄິດວ່າເປັນຈັ່ງໃດ ສຳລັບຖ້າສົມມຸດຈອຍໄປຈັດຟັນ ຫຼືວ່າຫຍັງແບບຢູ່ແບບນີ້ກັບໄປຈັດຟັນ ທຸກຄົນມັກແບບໃດຫຼາຍກວ່າ? ສຳລັບຈອຍແທ້ຄືມັກຢູ່ແບບນີ້ ຖ້າຜູ້ໃດມັກເບິ່ງຄລິບຈອຍກໍຄືມັກເບິ່ງແບບນີ້ ຕົວຕົນແບບນີ້ເປັນເລື່ອງທີ່ດີ ເພາະວ່າໄປເຮັດໜ້າຕາໃໝ່ ເຮົາກໍຍັງບໍ່ພ້ອມເທື່ອ. ຫຼັກໆກໍຄືຍັງຫາເງິນບໍ່ໄດ້ນະທຸກຄົນ ຄັນຫາເງິນໄດ້ເຮົາກໍຕ້ອງໄປຈັດຢູ່ແລ້ວ ແຕ່ວ່າເອົາຈິງແລ້ວຈັດບໍ່ຈັດມັນກໍ ມັນຂຶ້ນກັບເຮົານະ ບໍ່ມີຜູ້ໃດບັງຄັບເຮົາ ມີແຕ່ເຂົາຖາມ. ຄົນທີ່ຖາມກໍບໍ່ໄດ້ໝາຍຄວາມວ່າທີ່ເຂົາ ຈອຍກໍບໍ່ໄດ້ໝາຍຄວາມວ່າເຂົາບອກດູຖູກຈອຍນູ້ນນີ້ນັ້ນ ກໍເອົາຈິງມັນກໍບໍ່ແມ່ນຄຳດູຖູກ ແຕ່ວ່າມັນເປັນຄຳຖາມ ເຂົາຢາກຮູ້ວ່າເຮົາຢາກຈັດຟັນບໍ່ ເປັນຫຍັງຄືບໍ່ໄປຈັດ ອີ່ຫຍັງປະມານນີ້ ເຮົາກໍຕອບໃຫ້ແຄ່ນີ້ແຫຼະ. ກໍຂອບໃຈທຸກຄົນຫຼາຍໆທີ່ເຂົ້າມາເບິ່ງຄລິບນີ້ ແລ້ວພົບກັນໃໝ່ຄລິບໜ້າ ແລ້ວກໍບາຍບາຍ.